ະຄອນຫຼວງວຽງຈັນ ຢູ່ໃຈກາງເມືອງເລີຍເດີທຸກຄົນ. ດຽວນ້ອງຊິພາທຸກຄົນໄປເບິ່ງເດີວ່າເປັນແນວໃດ ແລະ ມີຫຍັງແດ່. ເປີດແລ້ວຫວາ? ສະບາຍດີທຸກຄົນ, ມື້ນີ້ເຮົາກໍຊິພາມາຖ່າຍອີກວັດໜຶ່ງເນາະ ທີ່ຢູ່ໃຈກາງຕົວເມືອງ ກໍຢູ່ຂ້າງອັນ ນີ້ກໍຢູ່ຂ້າງວັດຫໍພະແກ້ວແຫຼະທຸກຄົນ. ເປັນອີກວັດໜຶ່ງທີ່ດັງ. ເຮົາຂໍໄປຖ່າຍຊື່ໃຫ້ເບິ່ງກ່ອນ. ຕອນນີ້ກໍໂມງເຂົ້າການ ລົດຫຼາຍ. ວັດທຸກຄົນ ວັດສະຕະສະຫັດສາລາມ ສີສະເກດ. ໄປ ດຽວເຂົ້າໄປຂ້າງໃນກ່ອນ. ຕອນນີ້ເຮົາມາກະຕອນ 9 ໂມງປາຍ. ຖ່າຍຮູບ. ນີ້ເປັນທາດເກົ່າ. ອົງພະໃຫຍ່ເພິ່ນຕັ້ງ. ບັດເວລາບຸນຫົດນ້ຳ ແລະ ສົງການ ກໍມີຄົນມາສົງນ້ຳທາດນີ້ ແລ້ວກໍພະອົງໜຶ່ງເພິ່ນ. ເດີ່ນວັດເພິ່ນກໍກວ້າງງາມ. ອົງທາດເພິ່ນຈະມີສອງຟາກ ຊ້າຍກັບຂວາ. ໂອ້ ມີຮູບເພິ່ນຕິດນະ. ນີ້ມີຄ່າເຂົ້າ ໄປ 20 ພັນ. ອັນນີ້ກໍເປັນປະຫວັດ ປະຫວັດຄວາມເປັນມາເພິ່ນຂຽນ ຂອງວັດສີສະເກດ. ນີ້ກໍແມ່ນໂມງເຂົ້າ 8 ໂມງເຊົ້າຫາ 5 ໂມງແລງປິດ. ຄົນລາວ 5000 ຄົນຕ່າງຊາດແມ່ນ 30. ຈ່າຍທີ່ເປັນແກະສະຫຼັກມາ. ອັນນີ້ຈ່າຍປີ້ເດີ ສອງຄົນ 10 ພັນພໍດີ. ມີນັກທ່ອງທ່ຽວມາ. ຍ່າງອ້ອມແຖວນີ້ກ່ອນ. ພະເພິ່ນກໍຊິໃສ່ນ້ອຍໆ ພະບູຮານ ພະເກົ່າແກ່ ກໍມີພະອົງນ້ອຍເພິ່ນໃສ່ໃນຫູໄວ້ ຫູໃສ່. ນ້ອຍໆ ເພິ່ນກໍເອົາມາໃສ່ ເຕັມໝົດເລີຍໃນຮູທຸກຄົນ. ມີຄົນຕ່າງປະເທດມາທ່ອງທ່ຽວມາຊົມເນາະ. ມາທາງໃນ ມາຊັ້ນໃນ ໂຕນີ້ກໍຈະງຽບສະຫງົບໜ້ອຍໜຶ່ງເນາະ. ວ່າຊິນັ່ງຖ້າແຖວນີ້ກໍໄດ້ ນັ່ງຖ້າທາງໜ້າກໍໄດ້. ທາງໜ້າຍັງມີເຂົ້າໄປໃນຢູ່. ທາງໜ້ານີ້ ດຽວຊິເຂົ້າໄປໃນ ຈະເປັນໄມ້ໂບຮານ ແກະສະຫຼັກເປັນຮູບພະຍານາກ. ແຕ່ພະໂບຮານ ພະເກົ່າແກ່ ຫຼາຍຮ້ອຍຫຼາຍພັນປີແລ້ວທຸກຄົນ. ເຮົາອາດຈະຖ່າຍໃຫ້ເບິ່ງຄ່າວໆ ອາດຈະບໍ່ລະອຽດປານໃດ. ສ່ວນຫຼາຍເຫັນແຕ່ຄົນຕ່າງປະເທດມາເນາະ ເພາະວ່າມື້ເປັນມື້ທຳມະດາ ມື້ເຂົ້າການເຮັດວຽກ. But the Buddha, they know you are not human, you are animal. Yeah, you're animal, you're snake. Yeah. The Buddha said, all the root of the Buddhism, you cannot accept animal to be born. Only human. This is why the Naga feeling about, oh, if I cannot be man, ເບິ່ງບັນຍາກາດ you can give me my name, ມາທ່ຽວເນາະ. Yeah. The Buddha agree. ນີ້ກໍເປັນຕູ້ກະຈົກທີ່ມັນລັອກໄວ້. ມີພະເກົ່າແກ່ຢູ່ໃນ ແຂນຫັກ ຫົວຫັກຫຍັງກໍມີຫຼາຍຢູ່ໃນ ລັອກກຸນແຈໄວ້ນະ ຫຼາຍເລີຍ. ຍ່າງອ້ອມຮອບຮອບໜຶ່ງເນາະທຸກຄົນ ມາຮອດຈຸດທາງໜ້າທີ່ເຮົາເຂົ້າມາຊື້ປີ້ນະ ຢູ່ທາງໃນອັນນັ້ນກໍ ທາງໃນກໍເຂົາເຈົ້າກໍບໍ່ໃຫ້ຖ່າຍ ຫ້າມເອົາກ້ອງເຂົ້າໄປ ອາດຈະຖ່າຍຢູ່ຂ້າງນອກໃຫ້ເບິ່ງນະທຸກຄົນນະ. ນີ້ກໍຈະເປັນພະອົງໃຫຍ່ ງາມ. ຍັງຄົງໄວ້ແບບດັ້ງເດີມ ເພິ່ນບໍ່ທາສີມາຫຍັງ ແກ ກັບຮັກສາໄວ້ຄືເກົ່າເລີຍ. ໂອ້ ເຮົາກໍຈະຂໍຖ່າຍຂ້າງນອກເນາະ ເພາະວ່າເພິ່ນບໍ່ໃຫ້ຖ່າຍ. ຂໍຢືນຖ່າຍຂ້າງນອກເດີ ຈະມີພະແກ້ວ ພະອົງໃຫຍ່ ສວຍງາມອະ. ຈົບຄລິບ. ທຸກຄົນ ນ້ອງກໍພາມາເບິ່ງສ່ຳນີ້ເດີ. ຖ້າຜູ້ໃດໄດ້ມາຫຼິ້ນນະຄອນຫຼວງວຽງຈັນ ກໍຢ່າລືມເຂົ້າມາໄຫວ້ສັກກາລະເດີທຸກຄົນເດີ. ເປັນວັດໂບຮານເດີທຸກຄົນ. ຂອບໃຈຫຼາຍໆເດີທີ່ເຂົ້າມາເບິ່ງເດີ. ຄົນນັກທ່ອງທ່ຽວຫຼາຍ ຂ້າງໃນກໍເຕັມ ເລີ່ມທະຍອຍກັນມາແລ້ວທຸກຄົນ. ເຂົ້າໄປກ່ອນ. ໄປຫຼວງພະບາງ. ຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ເດີທຸກຄົນເດີ ເປັນກຳລັງໃຈໃຫ້ນ້ອງ.